ດຽວໝົດ. ເຕັມຕັບອີ່ຫຼີ. ຂ້ອຍຄືຊິກິນບໍ່ໄດ້ຕິມື້ນີ້ ຍັງອີ່ມຢູ່ເລີຍ. ນີ້ນະ ຂ້ອຍສະອອນເຄື່ອງນີ້ຢູ່ບ້ານເຂົາເຈົ້ານະ ບ້ານເຮົາຄືບໍ່ມີ. ອີ່ຫຍັງວ່າຊິບໍ່ມີ? ວ່າມີແຕ່ຊື້ບໍ່ໄດ້ເນາະ ແພງໂພດນະບ້ານເຮົາ. ລາຄາແບບຟອງສະບູໂພດ. ວ້າວ ໂອ້ຍ ຢາກໄດ້ລູກເດ້ ລູກສາວເພິ່ນຊິມີຄວາມສຸກ. ມັນຄືຊິຢາກເຂົ້າແຕ່ຫ້ອງ ຢາກເຂົ້ານອນໄວໆ ບໍ່ມີກະໃຈຮຽນໜັງສືເລີຍ ຢາກເມືອນອນ. ໂອເຄ. ວ້າວ ສະເພາະເດັກນ້ອຍມັນມັກເບິ່ງ. ເອົ້າ ລືມເຮັດນ້ຳເຢັນມາ. ໂຊຊາ ແບບນີ້ ແບບນີ້ຄືຊິປຸກບໍ່ຍາກເນາະ. ປຸກຕື່ນແຕ່ນອນນີ້ບໍ່ຍາກ ແຕ່ວ່າບໍ່ຍອມອອກຈາກຫ້ອງ. ເຕັ້ນຢູ່ຫັ້ນແຫຼະແມ່ນບໍ່? ເອີ ປຸກນີ້ບໍ່ຍາກ ແຕ່ບໍ່ຍອມໄປອາບນ້ຳຈັກເທື່ອ ສວຍກວ່າເກົ່າອີກ. ພໍ່ກໍຊິໄດ້ ກະປິ. ເອົາ ເບບີໃຫ້ ກິນແລ້ວຫວາ? ບໍ່ກິນ ບໍ່ກິນ. ກິນເຂົ້າ. ໃຊ້ບຸກຊອນດຽວ. ແຊບ ແຊບບໍ່? ແຊບ ແຊບ. ຢ່າສົ່ງສຽງດັງ. ຄືມືດ. ຕອນເລືອກ ໃຫຍ່ໂພດ ເບົາໂພດ ເທົ່າໃນເລີຍ. ໄຂ່ຕໍ່ ໄຂ່ຕໍ່. ເປັນຫຍັງຄືວ່າຊັ້ນ? ຕອນເລືອດມັນໃຫຍ່ໂພດຫວາ? ຄຳ ບັດແລ້ວລະເຈົ້າໄປແຕ່ງ ໄປຕັດເພງໃສ່ຕ່າງຫາກຫວາ? ບໍ່. ເອົາຊີ້ເລີຍ. ເອີລະ ກໍເບິ່ງເຮົາດູ ເຮົາແຊລົງເຟສບຸກ. ໄວຫວາ? ລົງ ບາງອັນກໍລົງ ລົງຢູທູບກ່ອນ ແລ້ວຈຶ່ງແຊລົງເຟສບຸກ. ກໍລົງຢູທູບຫັ້ນນະ ເອົາແບບຊີ້ເລີຍ ເອົາມີສຽງສົນທະນາຈັ່ງຊີ້ເລີຍ. ສຽງສົດ ແຕ່ວ່າເຮົາຕັດເອົາ ຕອນໃດບໍ່ດີຕັດຖິ້ມ. ຕອນບໍ່ງາມ. ເຮັດບໍ່ເປັນໄດ໋ເອື້ອຍນະ. ຄັນຢາກເຮັດອີ່ຫຍັງແບບນັ້ນ ໃຫ້ນ້ອງເຮັດໃຫ້ ສົ່ງກັບມາ ເຮັດບໍ່ເປັນ. ຍາກບໍ່ ຄັນເອື້ອຍຊິຮຽນເຮັດ?